ໂດຍ ສະບາຍດີ. ນີ້ກະກາຍເວລາມາເປັນສອງສາມມື້ເນາະ ໃນການນ້ອມຖວາຍໄວ້ອາໄລພະອາຈານໃຫຍ່ ມະຫາບຸນມາ ສິມມາພົມ. ແມ່ແກ້ວກະບໍ່ມີເວລາຕັດຕໍ່ຄລິບເນາະ ເພາະວ່າສອນນັກຮຽນແດ່ ອັນນັ້ນອັນນີ້ແດ່ ກະເລີຍວ່າຫາກໍມາຕັດຕໍ່ຄລິບເບິ່ງ. ແມ່ແກ້ວພາມາເບິ່ງບັນຍາກາດໃນເດີ່ນພະທາດຫຼວງ ນະຄອນຫຼວງວຽງຈັນເນາະ. ໃນນີ້ກະຊິມີປະຊາຊົນຜູ້ຄົນມາຫຼາຍເນາະ ແຕ່ເໜືອຮອດໃຕ້. ແມ່ແກ້ວກະບໍ່ໄດ້ຍ່າງໄປໄກ ກະເລີຍວ່າຖ່າຍຢູ່ຟາກເບື້ອງນີ້ໃຫ້ເບິ່ງບັນຍາກາດແຕ່ລະໝ່ອງເນາະ ເພາະວ່າຖ້າຍ່າງມັນກະໄກ ແດດກະຮ້ອນແດ່ ກະເລີຍວ່າເກັບພາບບັນຍາກາດເລັກໆນ້ອຍໆມາຝາກໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ຢູ່ໃນນີ້ບັນຍາກາດເປັນແນວໃດນັ້ນກະໄປເບິ່ງກັນເລີຍເນາະ. ພະອາຈານສີສະເກດ ລັດຕະນະ ພະອາຈານດາສະດາ ຊາຕິກາເມທີ ພະອາຈານແກ້ວ ພະອາຈານຍອດປັນຍາ ພະອາຈານມະຫາອຸດອນ ພະອາຈານມະຫາອຸດອນ ອະນຸດຕະໂຣ ພະອາຈານສີສຸກ ສະເຫຼີມຄຸນ ພະອາຈານລຳເງິນ ພະອາຈານຄຳເງິນ ຄຳວົງ ພະອາຈານດວງຈັນ ວົງພາສີ ພະອາຈານມົນທຽນ ປັນຍາແກ້ວ. ທ່ານບົວສອນ ບຸບພາວັນ, ທ່ານສັນຕິພາບ ພົມວິຫານ, ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລະວົງ, ທ່ານອາດສະພັງທອງ ສີພັນດອນ, ທ່ານນາງ ນິວົງ ລາວລີ, ທ່ານໂພໄຊ ໄຊຍະສອນ, ທ່ານປ້າວຽງເງິນ ໄຂຄຳພິທູນ, ທ່ານນາງ ດຣ. ອິນລະວັນ ແກ້ວບຸນພັນ, ທ່ານນາງ ສິລິວັນ ປະທຳມະວົງ, ທ່ານສອນທະໂນ ທຳມະວົງ, ທ່ານຕຸລາໄຊ ວໍລະຈິດ, ທ່ານປ້າຄຳຜິວ ຫຼ້າຄຳຟອງ, ທ່ານທອງສະຫວັນ ພົມວິຫານ, ທ່ານທອງລີ ສີສຸລິດ, ທ່ານນາງບຸນຄຳ ວໍລະຈິດ, ທ່ານອະລຸນໄຊ ສຸນນະລາດ, ທ່ານປະລິນຍາເອກ ດຣ. ບຸນແຝງ ພູມ ສາທຸ. ທາງມວນຊົນອົດໃຈລໍໜ້ອຍໜຶ່ງເດີ ເພາະວ່າຄະນະສົງອົງສາມະເນນເຮົາຫຼາຍ. ຄຸນແມ່ຂາວເດີ ຕໍ່ຈາກສາມະເນນ ຂຶ້ນພ້ອມກັນເລີຍເນາະ. ຄະນະພິທີການຈັດໃຫ້ແດ່ເດີ ຄະນະ ອາຈານແກ້ວ ເພິ່ນເອົາ ເພິ່ນຂຶ້ນແລ້ວບໍ່ຫັ້ນ? ທາງບາດຫຼວງກາໂຕລິກເພິ່ນຂຶ້ນແລ້ວບໍ່? ສະພາແຫ່ງຊາດ ເຈົ້າ ຕໍ່ເລີຍ ແລ້ວວາງດອກໄມ້ຈັນຮຽບຮ້ອຍ ແລ້ວທ່ານໃດຈະຖ່າຍຮູບກະຮີບຖ່າຍເນາະ ບ່ອນໃດວ່າງກະຖ່າຍຮູບໄວ້. ຫໍພະເມນສະຫວັນຊັ້ນດາວະດຶງເນາະ ເຊິ່ງມີພະຍາອິນປົກຄອງ ທ້າວສັກກະ ໂຮນເຮົາເນາະ ທັງບູລະພາຈານ ແລ້ວກະບູລະພະກະສັດ ເພິ່ນໄດ້ວາງຮາກຖານຮີດຄອງປະເພນີວັດທະນະທຳ ການຕົບແຕ່ງທັງຫຼາຍເອົາໄວ້ ແນວທາງປະຕິບັດເພິ່ນມາ. ເອົາ ຖ່າຍຮູບເດີ ຖ່າຍຮູບໄວ້ເປັນການສ່ວນຕົວ ແຕ່ລະທ່ານແຕ່ລະມວນຊົນ. ຫຼັງຈາກແລ້ວກໍຈະຢູ່ຫັ້ນ ໝູ່ຢືນຖ້າຈົນເມື່ອຍ. ນິມົນຈະເລີນພອນເຊີນ ທາງຄະນະຈັດຕັ້ງພິທີໄດ້ແນະນຳເພີ່ມຕື່ມ. ບາງຄົນກະເຊລຟີບັກດົນໆ ເພິ່ນວ່າ. ສີ່ ປຶ້ມປະຫວັດ ຈຳລອງເປັນເຜົ່າສະໝຸນໂນລາແຫ່ງຊາດເດີ. ແມ່ເຖົ້າຂາວປານ ໄປຫາລູກຫຼານຢູ່ເບື້ອງລົດດັບເພີງ ເບື້ອງສະພາແຫ່ງຊາດເດີ. ເລາະເພີນນີ້ລືມຊ້ຳ ມ່ວນແຮງ. ເຊີນພອນ ທ່ານ ຈິລະວັດ ບຸດໄພທູນ ທ່ານນາງ ດຣ. ນິລະວັນ ແກ້ວບຸນພັນ ທ່ານ ສັນຕິພາບ ພົມວິຫານ ທ່ານ ບົວຄົງ ນາມມະວົງ. ຂໍອ່ານລາຍຊື່ລາຍນາມຂອງຄະນະ ມີຄະນະສົງຂອງເຮົາມີ ໜຶ່ງ ພະອາຈານໃຫຍ່ມະຫາວິທະຍາ ບໍ່ວ່າຈະເພິ່ນລ່ວງລັບໄປ ຫຼື ມີຊີວິດຢູ່ ຄູບາອາຈານເປັນຜູ້ຊົງສິນ ເປັນຜູ້ມີຄຸນທຳເນາະ. ອອກມາເດີ ຈັກໜ່ອຍໄຟຂຶ້ນແຮງ ດຽວເພິ່ນຊິສີດອັນນ້ຳໃດ໋ ລົດດັບເພີງຊິສີດນ້ຳເດີ. ເອົາ ຕຽມບັ້ງໄຟ ເອົາເລີຍ ບັ້ງໄຟ ເອົາເລີຍ ເອົາຂຶ້ນໄປຍັງເນາະ ຫັ້ນເນາະ ຈະແມ່ນຊາດ. ເອົາ ບັ້ງໄຟຕຽມເລີຍ ພະອາຈານບຸນທະວີ ພໍ່ອອກເລ ນິມົນຄະນະສົງ ນິມົນຕາງໜ້າຄະນະສົງ ແລະກະຈະເລີນພອນເຊີນການນຳພັກລັດ ຈູດບັ້ງໄຟເລີຍເນາະ ແລະລົດດັບເພີງເພິ່ນຊິສີດໄຟ. ເອົາ ຕຽມແລ້ວບໍ່? ເອົາໂລດເດີ. ອັນໂລກເຮົານີ້ເໝືອນໂຮງລະຄອນ ມະນຸດນິກອນທຸກຊາດພາສາ ຕ່າງຮ່າຍລຳທຳທີທ່າໄປຕາມລີລາຂອງບົດລະຄອນ. ບາງຄັ້ງກໍເສົ້າ ບາງຄາວກໍສຸກ ບາງທີກໍທຸກ ຫົວອົກສະທ້ອນ.